ກ້ວຍ ປູກກ້ວຍ. ຝົນຕົກກະເນາະ ພໍດີກະເທີນພີ່ນ້ອງເອີຍ. ຕົກບໍ່ແມ່ນຝົນໄລ່ແບ້ເດ້ ແບ້ບໍ່ຢ້ານ ສ່ຳຝົນນີ້ໜ້ອຍໜຶ່ງ. ສະອອນມັນຕົກທາງບ່ອນອື່ນນະ. ນີ້ ປູກກ້ວຍ ປູກກ້ວຍ ວາງໜໍ່ກ້ວຍ. ເບິ່ງນີ້ຄົບ 1 ປີແລ້ວ ເປັນໝາກ ບາງຕົ້ນກໍໄດ້ຕັດແລ້ວ. ສະບາຍດີທຸກຄົນ ພົບພໍ້ກັບລຸງສີ ກະເສດຕະກອນພໍພຽງ. ມື້ນີ້ຢູ່ທີ່ສວນປະສົມປະສານ ບ້ານສວນລຸງສີ ກະເສດພໍພຽງ ມາສາທິດເບິ່ງການປູກກ້ວຍເນາະ. ບາງຄົນກໍວ່າ ມັນບໍ່ຈຳເປັນພິຖີພິຖັນຫຍັງການປູກກ້ວຍເນາະ ກໍແລ້ວແຕ່ມຸມມອງ. ບາງຄົນເຂົາກໍເອົາໃຈໃສ່ຂັ້ນຕອນລະອຽດເພື່ອໄດ້ຮັບຜົນດີເນາະ. ອັນນີ້ກໍແລ້ວແຕ່ເນາະ. ເຮັດຄລິບມື້ນີ້ເພື່ອເປັນແນວທາງໃນການປູກກ້ວຍເນາະ ສຳລັບສວນລຸງສີແລ້ວເນາະ ແລະ ໃຫ້ໄປເບິ່ງນຳກັນ. ອື່ນໝົດເນາະ ການປູກກ້ວຍລະມັນເວົ້າເລື່ອງການກະກຽມດິນເນາະ ສຳຄັນ ການຂຸດຂຸມເນາະ. ອັນນີ້ແມ່ນຂຸມກ້ວຍທີ່ເຮົາຈະປູກເນາະ 40 ຄູນ 40 ພີ່ນ້ອງ ກໍ 40 ປາຍພຸ້ນກໍມີ. ຫຼັງຈາກນັ້ນເຮົາໂຮຍອັນ ຄືອັນນີ້ແມ່ນຂີ້ງົວເນາະ ຂີ້ງົວແຫ້ງເນາະ ມັນເປັນຝຸ່ນແຫຼະ ເຮົາໂຮຍຮອງພື້ນສອງຖ້ວຍ ແລ້ວກໍໂຮຍນີ້ ປະມານຄຸນີ້ແຫຼະເນາະ ສຳລັບຂີ້ກ້ວຍຢູ່ໃນນີ້ ເຕັມຄຸນີ້ເລີຍເນາະ. ແລ້ວກໍຮອງພື້ນ ຫຼັງຈາກນັ້ນປະໄວ້ 2 ອາທິດ ອັນນີ້ມັນຄົບ 1 ອາທິດແຫຼະ 1 ອາທິດຂຶ້ນໄປເນາະ ມັນຄົບແລ້ວ. ມື້ນີ້ເຮົາຈະມາປູກເນາະ. ອັນນີ້ມັນຂຸມກ້ວຍທີ່ເຮົາໄດ້ຮອງເນາະ ແລະ ເຮົາຈະໃສ່ປູນຂາວເນາະພີ່ນ້ອງ ປູນຂາວ. ມີແຕ່ຢຽບມາດິນບໍລິເວນນີ້ ຢຽບໃຫ້ມັນແໜ້ນໆເນາະພີ່ນ້ອງເນາະ. ແລ້ວກະເຮັດເປັນຄັນຄູນ້ອຍໆອ້ອມນີ້ ເພື່ອເວລາຫົດນ້ຳແລ້ວບໍ່ໃຫ້ນ້ຳໄຫຼອອກນອກເນາະ ໃຫ້ມັນຢູ່ບໍລິເວນນີ້ເນາະ ມັນຈະເຮັດໃຫ້ຕົ້ນກ້ວຍມັນຊຸ່ມເນາະ ໃນຊ່ວງແລ້ງ. ນີ້ ປູກລຽບຮ້ອຍແລ້ວໂຊນນີ້. ຢ່າພາວຕັດໜໍ່ກ້ວຍ ປ່ອຍໃຫ້ມັນປະມານ 2-3 ອາທິດຂຶ້ນໄປ ແລ້ວຄ່ອຍຕັດ ໃຫ້ມັນປົງຮາກກ່ອນພີ່ນ້ອງເນາະ ໃຫ້ມັນປົງຮາກກ່ອນ. ເອົາຕາມຄລິບເລີຍເດີພີ່ນ້ອງເດີ ເຮົາຈະເອົາປູນຂາວໂຮຍຮອງພື້ນເນາະ ເປັນການຂ້າເຊື້ອແລ້ວກໍປັບດິນ. ໂອເຄ ແລ້ວເຮົາຄຸກເຂົ່າເນາະ. ມາ ມານີ້. ກ້ວຍຂອງຊີ ຄືກ້ວຍນີ້ເນາະ ເອົາມາເບິ່ງ ເຈົ້າຢາກໃຫ້ມັນອອກທາງໃດ? ສົມມຸດວ່າ ອັນນີ້ມັນເບື້ອງຕົ້ນແມ່ມັນເນາະ ຄັນເຮົາຢາກໃຫ້ມັນອອກທາງທິດຕາເວັນອອກແບບຊີ້ ເຮົາກໍເອົາໂຕນີ້ທາງທິດຕາເວັນຕົກ. ຂີ້ງົວທີ່ເຮົາໂຮຍນີ້ລະແມ່ນເຮົາຄຸກເຂົ້ານຳກັນເລີຍກັບດິນທີ່ເຮົາຂຸດຄຸ້ມກ້ວຍ. ຍາມແລ້ງເຮົາກໍຊິຂຸດແບບນີ້ ເວລາເຮົາຫົດນ້ຳ ນ້ຳມັນກໍຈະອັ່ງຢູ່ເນາະ. ຢຽບເນາະພີ່ນ້ອງເນາະ ໃຫ້ມັນແໜ້ນໆໜ້ອຍໜຶ່ງ. ໂອເຄ ຖືວ່າສຳເລັດເນາະ ການປູກກ້ວຍຂອງເຮົາ. ເຮົາຈະຄູນດິນອ້ອມໃນນີ້ເນາະ ເຮົາກໍຈະເຮັດເປັນຄັນຂ້າງໆນີ້ເນາະ. ເຮົາຫົດນ້ຳ ນ້ຳມັນກໍຈະອັ່ງຢູ່ໃນນີ້ ບໍລິເວນໂຄນຕົ້ນນີ້ເນາະ ມັນກໍຈະເຮັດໃຫ້ດິນຊຸ່ມ. ຫຼັງຈາກນັ້ນນີ້ເອົາຟາງມາຫຸ້ມກໍໄດ້ ມີຟາງເນາະ. ເຮົາຈະບໍ່ຕັດໜໍ່ກ້ວຍເນາະ ລໍຖ້າໃຫ້ມັນຮອດ 2 ອາທິດກ່ອນ ເຮົາຈຶ່ງມາຕັດ. ຕັດໄລຍະປະມານ 30 ເຊັນ ປະມານນີ້ 30 ເນາະ. ໂອເຄ ດຽວເຮົາໄປເບິ່ງອັນກ້ວຍທີ່ເຮົາປູກແລ້ວເນາະ. ອັນນີ້ແມ່ນຕົ້ນສຸດທ້າຍເນາະພີ່ນ້ອງເນາະ. ເປັນມື້ທີສອງເນາະ ວ່າສຳເລັດເສັດສິ້ນສຳລັບເບື້ອງນີ້. ນີ້ກໍແມ່ນການປູກກ້ວຍນີ້. ທາງນີ້ລຸງສີຍັງບໍ່ທັນໄດ້ຫົດນ້ຳນະ. ປູກໄລຍະຫ່າງລະແມ່ນ 6 ແມັດ 5 ເນາະ. ເບິ່ງນີ້ ລຸງຊີຍັງບໍ່ທັນໄດ້ປູກຫຍັງເນາະ ເບິ່ງກ່ອນ. ເບິ່ງພີ້ມັນຈະເປັນຄອງລະບາຍນ້ຳເນາະ. ອັນນີ້ຫຸ້ມຟາງເລີຍ ຟາງຫຸ້ມໃບໄມ້ເນາະ ໃບໄມ້ທີ່ເກັບເບິ່ງນີ້. ຟາງເບື້ອງນັ້ນຈະແມ່ນດິນເພື່ອນບ້ານເນາະ ແຕ່ວ່າເຂົາເຈົ້າຈົ່ງກໍໄມ້ໄລ່ໄປຊີ້ ມັນຈະມີຜົນເສຍທາງເຮົາເນາະ ຜົນກະທົບ. ສຳລັບລຸງສີແລະ ລຸງສີຢ້ານມັນ ຕົ້ນໄມ້ນີ້ມັນເອນເບື້ອງເຂົາເຈົ້າເນາະ ລຸງສີເລີຍຕັດ ແຕ່ຍັງຊິໄດ້ປູກຕົ້ນໄມ້ທົດແທນເນາະ. ປູກ ນີ້ແມ່ນຄອງລະບາຍນ້ຳເນາະ. ຄັນນາ ຄັນນາເບິ່ງພີ້ແຫຼະ ເປັນອຸໂມງຕົ້ນກ້ວຍ ອຸໂມງຕົ້ນກ້ວຍ ແລ້ວກະຊິປູກຕົ້ນພ້າວສະຫຼັບກັນ. ເບິ່ງພີ້ ທາງພີ້ລະແມ່ນລຸງສີໄດ້ຫົດນ້ຳແຫຼະເນາະ ເຫັນບໍ່? ເວລາເຮົາຫົດນ້ຳເນາະ ນ້ຳມັນກະຈະຢູ່ຊຶມບໍລິເວນຕົ້ນກ້ວຍນີ້ເນາະ. ຕັກເອົາເນາະ ຍັງບໍ່ທັນມີລະບົບນ້ຳທີ່ສົມບູນເນາະ ໄດ້ຕັກຢູ່ພີ້ ຕັກຢູ່ໄຮ່ນາເດີພີ້ ຕັກເອົາຄຸຕັກ ອັນນີ້ແທ້ຈິງມັນຫຼາຍເນາະ ນ້ຳມັນມາຕະຫຼອດແຕ່ໜອງພຸ້ນ ມາມັນໄຫຼໃສ່ໄຮ່ໂຕນີ້ ປ່ອຍໃສ່ໄຮ່ໂຕນີ້ເນາະ ເພື່ອຈະເອົານ້ຳອັນນີ້ໄປຫົດຕົ້ນກ້ວຍເນາະ ອາໄສຫົດເອົາພີ່ນ້ອງ ເອົາມືເອົາຫົດເນາະ ເບິ່ງພີ້ລະແມ່ນຫົດວານນີ້ເນາະ ເປັນໄລຍະສອງມື້ທີ່ເຮົາໄດ້ປູກສຳເລັດເນາະ. ໄຮ່ນາໂຕນີ້ແມ່ນລຸງສີປ່ອຍປາເນາະ ນີ້ແມ່ນເຮັດອາຫານປາ ລົດຕົ້ນທຶນ ຕ້ອງມີເຟືອງ ກະເອົາເຟືອງມາຄຸມໄວ້ເນາະ ຫົດນ້ຳ ນີ້ໂຕນີ້. ຕົງນີ້ກະຈະເປັນປູກແຄມຄັນນາເລີຍເນາະ ນາກະຍັງບໍ່ສະເໝີພີ່ນ້ອງ ນ້ຳມັນຈະອັ່ງຢູ່ເບື້ອງນີ້ ເບື້ອງນັ້ນມັນຂີ້ຕົມເດ້ ເຂົາເຈົ້າເຮັດບໍ່ໄດ້ເນາະ ລົດອັນຄູໂບຕ້າດັນບໍ່ໄດ້ ເລີຍເອົາສ່ຳນີ້ກ່ອນ ເວລາເຮົາໄຖເຮົາກະປັບເອົາ. ໂຊນເບື້ອງຊີ້ກະເນາະ ຍັງຄຶດຍັງບໍ່ອອກວ່າຊິປູກຫຍັງ ສະເພາະລຽບເບື້ອງນີ້ ເບື້ອງນີ້ລະແມ່ນຕົ້ນກ້ວຍ ປູກປີກາຍນີ້ເນາະ ອາຍຸໄດ້ 1 ປີ ມັນກະເລີ່ມໃຫ້ຜົນຜະລິດແລ້ວ ທາງສວນໄຜ່ເບິ່ງນີ້ ອັນນີ້ກະຈະເປັນເສັ້ນທາງອ້ອມສວນ ໂຊນເບິ່ງນີ້ ທາງອ້ອມສວນ ອັນນີ້ກະອອກໃສ່ເສັ້ນທາງເລີຍ ເສັ້ນທາງລຸງສີເອງເຮັດ ນີ້ກະປູກເນາະ ເຮັດເປັນໂຊນເປັນລັອກ ເພາະວ່າເຮົາລ້ຽງແບ້ພີ່ນ້ອງ ກະອອກໃສ່ເຮືອນລຸງສີເລີຍ ບ້ານສວນເຮົາ ໂຊນເບື້ອງນັ້ນກະລ້ຽງແບ້ ເບື້ອງນີ້ກະຕ້ອງໄດ້ເຮັດຮົ້ວອີກເທື່ອໜຶ່ງເນາະ ເບື້ອງນີ້ກະຍັງຊິໄດ້ປູກກ້ວຍຄືກັນ ແຕ່ຍັງບໍ່ທັນລົງເນາະ ຂຸດຂຸມແລ້ວເນາະ ລຸງສີຍັງບໍ່ທັນໄດ້ຕັດຍອດເນາະ ເຮົາກະປູກໄດ້ສອງມື້ເນາະ ປູກຄັນນາເນາະ ຄັນນາທອງຄຳ ປູກໄລຍະຫ່າງ 6 ແມັດ 5 6 ແມັດ 5 ເນາະ ມາດຕະຖານເລີຍ ເຮົາແທກແມັດຄັກແນ່ເນາະ ແລ້ວກະຈັດສັນໃຫ້ມັນເປັນລະບຽບ ຄັນນາໂຕນີ້ຈະສູງເນາະ ເພາະວ່າ ກັ້ນນ້ຳ ນ້ຳແຕ່ພີ້ມັນເຂົ້າມາເນາະ ມື້ນີ້ເພື່ອນບ້ານເຂົາເຈົ້າຈູດ ຈູດມັນໄໝ້ທາງລຸງສີ ໄມ້ລັກຫົວ ໄມ້ຕະນາງເນາະ ນີ້ເຂົາເຈົ້າຈູດ ເຫັນບໍ່ ອັນຕະລາຍພີ່ນ້ອງເນາະ ຍາມຮ້ອນ ຈູດໄຟມັນລາມ ເຫັນບໍ່ ໄຟມັນລາມມາ ນີ້ລັກຫົວໄປລະໜຶ່ງເນາະ ກະຍັງບໍ່ໄດ້ຕັດຍອດເນາະ ອາໄສຫົດນ້ຳເອົາແຖວນີ້ເນາະ ອາໄສຫົດນ້ຳເອົາ ອັນນີ້ແມ່ນລຸງສີປູກຕົ້ນຍາງເນາະ ນັ້ນແຫຼະວ່າ ຕັດກໍຊິໄດ້ທົດແທນມາປູກລຽບຕາມ ເພາະວ່າຢາງນານີ້ນ້ຳຖ້ວມກໍບໍ່ຕາຍເນາະ ເຂດພີ້ສ່ວນຫຼາຍນ້ຳຖ້ວມ ມັນບໍ່ຕາຍເດ້ພີ່ນ້ອງ. ຢາງນາລຸງສີປູກອາຍຸ 4 ປີເນາະ ບໍ່ໄດ້ດູແລຮັກສາມັນເລີຍ ປ່ອຍຕາມທຳມະຊາດ ກໍຊິໄດ້ປູກຕົ້ນຢາງເນາະ. ອັນນີ້ລຸງສີເຮັດແບບຊີ້ໝົດເນາະ ຄູນດິນບໍລິເວນນີ້ ຫົດນ້ຳແລ້ວມັນກໍຊິຢູ່ໃນນີ້ ມີຟາງມີເຟືອງແລ້ວເອົາມາຫຸ້ມເນາະ ມັນກໍຈະເກັບຄວາມຊື້ນພໍໃນລະດັບໜຶ່ງເນາະ ເປັນຊ່ວງລະດູແລ້ງ ຝົນຍັງບໍ່ລົງມາເລີຍ. ເບື້ອງນີ້ລະແມ່ນລຸງສີຫົດກີ້ນີ້ ຫົດ ເຫັນບໍ່? ເຮົາເຮັດແບບຊີ້ ຄັນແບບຊີ້ ນີ້ ນ້ຳເຮົາຫົດມັນກໍຊິຢູ່ບໍລິເວນນີ້ ມັນຊຸ່ມ ຫົດອາທິດລະເທື່ອກໍໄດ້ນະເນາະ ເພາະວ່າເຮົາກໍເນາະ ລະບົບນ້ຳຍັງບໍ່ໄດ້ເນາະ ມີເວລາແລ້ວຈຶ່ງຫົດ ເພາະວ່າເຮົາວຽກຫຼາຍ. ເບື້ອງນີ້ແຫຼະມັນຫົດແລ້ວ ມື້ນີ້ກໍຈະເປັນເສັ້ນທາງອອກໄປພຸ້ນ ອອກຂຶ້ນຄັນຄູຕົວນັ້ນ ຄັນນາຕົວນັ້ນ. ເບື້ອງນີ້ກໍເປັນເສັ້ນທາງອັນໜຶ່ງ ອອກໃສ່ຕົວນັ້ນ ບໍລິເວນມັນເປັນທາງອອກໝົດເນາະ ທາງເຂົ້າສວນ ນີ້ຄືກັນເນາະ. ເບື້ອງນີ້ແຫຼະມັນໄຫຼຈາກພຸ້ນນ້ຳ ເອົານ້ຳອັນນີ້ແຫຼະໄປຫົດຕົ້ນກ້ວຍເນາະ. ເບື້ອງນີ້ຍັງບໍ່ທັນເອົາລົງ ຍັງແຕ່ແຖວນີ້ເນາະ ນີ້ມັນເນາະ ນີ້ມັນຍັງບໍ່ທັນເອົາລົງເນາະ. ນີ້ມັນຂີ້ງົວເນາະ ຂີ້ງົວຮອງພື້ນໄວ້ແບບຊີ້ແຫຼະ. ອັນນີ້ກໍຈະເປັນຄັນນາຄັນໜຶ່ງເນາະ ຍັງບໍ່ທັນເອົາລົງພີ່ນ້ອງ. ນີ້ ນ້ຳມັນກໍຈະຊຶມຮອດພີ້ ນີ້ ເຫັນບໍ່? ນ້ຳຢູ່ພີ້. ກະເນາະ ເຮັດນາແບບຊີ້ມັນກໍບໍ່ໄດ້ ມັນເກື້ອກູນກັນເນາະ ມັນໄດ້ປະໂຫຍດຫຼາຍໆຢ່າງ. ເຮົາເຮັດຄັນນາຄັນໃຫຍ່ແບບຊີ້ເນາະ ເຮົາສາມາດປູກພືດໄດ້ຫຼາຍໆເນາະ ພ້ອມກັບຕົ້ນກ້ວຍເປັນຫຼັກເນາະ ຕົ້ນກ້ວຍ ເພາະວ່າກ້ວຍເຮົາປູກ ເຮົາຊິສົ່ງອອກຕ່າງປະເທດເນາະ ຄືປະເທດຫວຽດນາມ ເຮົາກໍຈະເນັ້ນ ເຮົາປູກໜ້ອຍ ແຕ່ເຮົາເນັ້ນເລື່ອງປະລິມານເນາະ ແລ້ວກໍຄຸນນະພາບ. ເອົ້າ ຖ້າຄລິບນີ້ມີປະໂຫຍດກໍຢ່າລືມກົດໄລກົດແຊ ເພື່ອເປັນກຳລັງໃຈໃຫ້ລຸງສີເຮັດຄລິບຕໍ່ໆໄປເນາະ ພີ່ນ້ອງເນາະ. ແລ້ວກໍຢ່າລືມກົດໄລກົດແຊເນາະ ກະເສດລາວ ທາງຝັ່ງລາວ ພີ່ນ້ອງເອີຍ ຂໍຂອບໃຈເນາະ.